ພົງສະຫວັນ ສະບາຍດີ. ຝາກປະຈຳ 3 ເດືອນ 6 ເດືອນ ໄດ້ດອກເບ້ຍເທົ່າໃດ? ເຮົາໄປເບິ່ງກັນເລີຍເດີທຸກຄົນ. ກ່ອນອື່ນໝົດ ເຮົາໄປເບິ່ງອັດຕາດອກເບ້ຍຂອງທະນາຄານພົງສະຫວັນກັນກ່ອນເນາະ. ອັດຕາດອກເບ້ຍຂອງເຮົາກໍມີລາຍລະອຽດຕາມຕາຕະລາງນີ້ເລີຍເດີທຸກຄົນ. ເຮົາໄປເບິ່ງຕົວຢ່າງຝາກ 3 ເດືອນກ່ອນເນາະ ວ່າຊິໄດ້ເທົ່າໃດ. ດອກເບ້ຍແມ່ນ 6.5%, ຈຳນວນເງິນຝາກແມ່ນ 10 ລ້ານກີບ. ເຮົາເອົາ 10 ລ້ານກີບຄູນ 6.5% ຈະໄດ້ 650,000 ກີບຕໍ່ປີ. ປີໜຶ່ງເຮົາມີ 12 ເດືອນ, 3 ເດືອນມີສີ່ເທື່ອ ຈັ່ງຮອດ 12 ເດືອນ. ສະນັ້ນເຮົາເອົາ 650,000 ຫານໃຫ້ສີ່ ມັນຈະໄດ້ 162,500 ກີບ. ພວກເຮົາໄປເບິ່ງຕົວຢ່າງສອງກັນເລີຍ. ເຮົາຈະໄປເບິ່ງວ່າຝາກ 6 ເດືອນຈະໄດ້ເທົ່າໃດ. ຝາກ 6 ເດືອນ ດອກເບ້ຍແມ່ນ 7.5%. ຝາກຈຳນວນ 10 ລ້ານກີບ, ເຮົາເອົາ 10 ລ້ານກີບຄູນໃຫ້ 7.5% ຈະໄດ້ຢູ່ 750,000 ກີບຕໍ່ປີ. ປີໜຶ່ງເຮົາມີ 12 ເດືອນ, ເດືອນສອງເທື່ອມັນເອົາ 12 ເດືອນ. ສະນັ້ນເຮົາເອົາ 750,000 ມາຫານໃຫ້ສອງ ເຮົາຈະໄດ້ດອກເບ້ຍ 6 ເດືອນຢູ່ 375,000 ກີບ. ພົງສະຫວັນຂໍຂອບໃຈ. ຝາກກົດຕິດຕາມ, ກົດໄລ, ກົດແຊໃຫ້ເດີ. ຖ້າຢາກຮູ້ກ່ຽວກັບຜະລິດຕະພັນຂອງທະນາຄານພົງສະຫວັນ ສາມາດຄອມເມັນມາຖາມໄດ້ເລີຍເດີ.